ນີ້ ຄວາມປ່າບໍ່ໄດ້ ຢູ່ເທິງ ແມ່ນນະ ນີ້ ນີ້ ນີ້ຢູ່ເທິງນີ້ ງາມທຸກຄົນນີ້ ໄປໃສກໍຕ້ອງເກັບ ເຫັນອີ່ຫຍັງກໍຕ້ອງເອົາທຸກຄົນ ບໍ່ວ່າຈະເປັນຜັກ ເປັນຫອຍ ເປັນກຸ້ງ ເປັນຫຍັງ ຫຼືວ່າຈະເປັນປາ ເປັນກະປູ ເອົາເບິດທຸກຢ່າງເລີຍທຸກຄົນ ເຮີ້ຍ ກະປູ ມັນ ກະປູອີກບໍ່? ໃສ ນີ້ ປາ ກະປູເນາະ ແມ່ນ ອຸ້ຍ ຍອດ ສຸດຍອດ ນີ້ທຸກຄົນ ກະປູ. ເອົາ ສະບາຍດີທຸກຄົນ ມື້ນີ້ບ່າວເພັດຊິພາທຸກຄົນດຳລົງຊີວິດໄປນຳກັນເດີ ປ່າດຳລົງຊີວິດເນາະ ບ່າວເພັດດຳລົງຊີວິດ ໄປຊ່ອນປາຢູ່ຫ້ວຍ ເຂດຊົນນະບົດ ບ້ານປ່າບ້ານດົງ ຊົນເຜົ່າມັງກອງ ໂຣບ້ານເຮົາ ມື້ນີ້ບ່າວເພັດກະອອກດຳລົງຊີວິດກັບທີມງານເຮົາ ຊາວສຸກເນາະ ຄືວ່ານ້ອງຂ້ອຍເອງ ຊາວສຸກເນາະ ເພິ່ນກໍໄປກ່ອນນີ້ ບ່າວເພັດ ສິ່ງທີ່ບໍ່ປະກໍຄືວ່າສະໜຸ່ງນີ້ທຸກຄົນ ເບິ່ງນີ້ ໂອ້ ສຸດຍອດ ແລະກະກະຕ່າແດ່ນີ້ ເຫັນບໍ່? ອັນນີ້ຈະເປັນລົດບ່າວເພັດເອງນີ້ທຸກຄົນ ເພາະວ່າອອກຈາກບ້ານມາໄກເຕີບເນາະ ກໍເລີຍຖືລົດມານຳທຸກຄົນ ເວລາເຮົາໄປດົນເນາະ ຫິວເຂົ້າ ຍ່າງບໍ່ໄຫວ ກໍເລີຍຖືລົດທຸກຄົນ ເມືອໄວເນາະ. ເອົາ ດຽວບ່າວເພັດກໍຊິໄປກ່ອນທຸກຄົນ ຄລິບນີ້ກໍຝາກກຳລັງໃຈໃຫ້ເດີເນາະ ບ່າວເພັດດຳລົງຊີວິດແບບວ່າໄປຊ່ອນປາຢູ່ຫ້ວຍ ຢູ່ຫ້ວຍຢູ່ຮ່ອງເນາະ ຢູ່ເຂດຊົນນະບົດ ທຳມະຊາດບ້ານເຮົາ ເປັນຈັ່ງໃດ ໝານຫຼືບໍ່ໝານ ກໍໄປເບິ່ງນຳກັນແຫຼະພີ່ນ້ອງ ໄປ. ເປັນແນວໃດມື້ນີ້ ຜົນງານເຮົາຊິໄປໃສ? ເຮົາກະຊິໄປຊ່ອນປາມື້ນີ້ກັບບ່າວເພັດເດີທຸກຄົນ ແມ່ນ FC ທຸກຄົນກະຝາກຕິດຕາມເດີ ໃຜເຫັນຄລິບນີ້ກະຢ່າລືມຕິດຕາມເດີທຸກຄົນ ຈັ່ງໃດກໍບໍ່ໄປນຳກັນເລີຍ ກຳລັງໃຈໃຫ້ເນາະ ແມ່ນ ຕອນນີ້ເຮົາກໍຊິພານ້ອງສຸກ ທີມງານເຮົາໄປຫາປາແບບທຳມະຊາດ ດຳລົງຊີວິດແບບໄປຊ່ອນປາຢູ່ຫ້ວຍຢູ່ຮ່ອງທຸກຄົນ ໄປເບິ່ງນຳກັນ. ນີ້ ເພື່ອຊິໄດ້ອາຫານການກິນດຳລົງຊີວິດ ມັນບໍ່ໄດ້ງ່າຍ ເບິ່ງ ລະວັງເດີ ເລິກບໍ່? ປາ ທຸກຄົນ ແບບນີ້ແຫຼະເດ້ ສູດເຮົາຢູ່ບ້ານນອກບ້ານນາເດ້ ດຳລົງຊີວິດ ປາ ມ່ວນຫຼາຍເນາະ ໄປຕາມຫ້ວຍ ໄປຕາມຫ້ວຍຕາມຮ່ອງ. ອັນນີ້ຄືວ່າສູດຊາວສຸກດຳລົງຊີວິດ ທຸກຄົນ ຊ່ອນປາຢູ່ຫ້ວຍກາງເວັນເລີຍ ປາ. ເຫັນປາບໍ່? ບໍ່ເຫັນ ບໍ່ໝານເດ້ ບໍ່ໝານເນາະ ໄປຊ່ອນ ຢູ່ລຸ່ມກ່ອນເນາະ ນີ້ຈະເປັນທຳມະຊາດທຸກຄົນ ປາ ໂອ້ ບໍ່ໝານທຸກຄົນ ໝານບໍ່? ບໍ່ເຫັນເລີຍ. ນີ້ສູດສາວສຸກ ເຫັນບໍ່? ບໍ່ໝານເນາະ. ໝານແຕ່ຊາເຊີນ ຈັກແມ່ນຫຍັງ ບໍ່ຮູ້ພາສາລາວ. ປາ ນ້ຳຫ້ວຍນ້ຳຮ່ອງກໍໃສໆ ທຸກຄົນ ມີແຕ່ດິນຊາຍເບິດ ມ່ວນຫຼາຍເນາະ ນ້ຳຫ້ວຍບ້ານນີ້ ແຖວນີ້. ໄປຊ່ອນປາ ມີແຕ່ປານ້ອຍໆ ແບບນີ້ແຫຼະ ປາ ປານ້ອຍບໍ່ເອົາ ວ່າແຕ່ເຫັນເນາະ ຖືກ ໂອ້ ປານ້ອຍ ປານ້ອຍ ປາຊາເຊີນ ໄມ່ໜັກດອກນີ້ ບໍ່ຮູ້ລະ ບໍ່ຮູ້ກະຢ່າ. ອັນນີ້ຈະເປັນທຳມະຊາດເນາະທຸກຄົນເນາະ. ເອົາຕະກຽງລະ. ເອົ້າ ເຮັດ ເອົ້ານະ ເປັນຫຍັງ? ນີ້ ປາ ທຸກຄົນ ງາມ. ເຫັນຜັກນ້ຳງາມ ກໍເລີຍວ່າສາວສຸກວ່າຊິເກັບເຮົາກິນ. ໂອ້ ເຮົາເກັ່ງ. ນີ້ຫຼາຍເນາະ. ນີ້ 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 ປ່າບໍ່ໄດ້ ຢູ່ເທິງ ເອົາຜັກ ແມ່ນນະ ນີ້ ນີ້ ນີ້ຢູ່ເທິງນີ້ ເອີ. ງາມທຸກຄົນນີ້ ໄປໃສກໍຕ້ອງເກັບ ເຫັນອີ່ຫຍັງກໍຕ້ອງເອົາທຸກຄົນ. ບໍ່ວ່າຈະເປັນຜັກ ເປັນຫອຍ ເປັນກຸ້ງ ເປັນຫຍັງ ຫຼືວ່າຈະເປັນປາ ເປັນກະປູ ເອົາເບິດທຸກຢ່າງເລີຍທຸກຄົນ. ທຳມາຫາກິນແບບບ້ານນອກບ້ານນາ ໃນສວນປ່າສວນກຸ້ງ ຄືແບບໂບລານບ້ານນອກບ້ານນາບ້ານເຮົາ. ນີ້ກະປູ ມັນ ກະປູອີກບໍ່? ໃສ ນີ້ ປາ ກະປູເນາະ. ນີ້ ອຸ້ຍ ສຸດຍອດ ສຸດຍອດ. ນີ້ທຸກຄົນ ກະປູ ໝານແລ້ວເດີ ສອງໂຕແລ້ວກະປູທຸກຄົນ. ນີ້ ແຊບເດ້. ສາວສຸກນີ້ເກັ່ງອີ່ຫຼີທຸກຄົນ ສອນກະປູກະຖືກ ສອນປາກະໄດ້ ເກັບຜັກໜໍ່ໄມ້ກະມີ ໜໍ່ໄມ້ກະມີເນາະ. ຈັກຊິໝານບໍ່ທຸກຄົນ ເບິ່ງ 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 ໝານບໍ່? ບໍ່ມີ ມີບໍ່? ໂອ້ ໝານຄືກັນ. ມີຫຍັງ ປາບໍ່? ປາ ປາ ສຸດຍອດ ໝານເນາະ. ປາບໍ່? ເບິ່ງ ເບິ່ງ ປາບໍ່? ບໍ່ມີ. ໂອ້ຍ ຫາກິນແບບນີ້ລຳບາກເລີຍທຸກຄົນ. ປາ ປາ ປາບໍ່? ໂອ້ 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 ສຸດຍອດ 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 ແມ່ນ ເອັດ ເອົ້ານະ ໂອ້ຍ ຈັບດີໆເດີ ສຸດຍອດ ປາ ເກັ່ງຫຼາຍສາວສຸກທຸກຄົນ ປາຄໍ່ເນາະ ແມ່ນ ໄດ້ປາຄໍ່ເລີຍທຸກຄົນ ໂຕໜຶ່ງ ປາ ໂອ້ຍ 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 ຈັບດີໆເດີ ຢ່າເຮັດຕົກເດ້ ໂອ້ຍ ນີ້ເດີເພິ່ນ ມາແລ້ວເດີ ສຸດຍອດ. ຄົນງາມ ຄົນສວຍບ້ານປ່າເຮົາເນາະ ໂອ້ ຄົນງາມດຳລົງຊີວິດກະໝານທຸກຄົນ ເອົາ ເອົາ ໄປຕໍ່ລະບັດນີ້. ໝານບໍ່? ຫອຍ ຫອຍເນາະ ແມ່ນ ຫອຍຈູບ ເຫັນຫຍັງກໍເອົາເລີຍ. ເອົານ້ອຍໆ. ຕໍ່ເລີຍ ຄັນເບິ່ງແລ້ວ 30 ນາທີນີ້. ປາບໍ່? ປານ້ອຍໆ ເບິ່ງ ເບິ່ງ ຫຼາຍເນາະ ແມ່ນ. ໂອ້ຍ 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 ໂອ້ຍ. ເອົາ ທຸກຄົນ ຕອນນີ້ບ່າວເພັດຫຼັງຈາກດຳລົງຊີວິດໄປຊ່ອນປາຊ່ອນກຸ້ງກັບສາວສຸກເນາະ ຕອນນີ້ບ່າວເພັດກະຊິປິດຄລິບກ່ອນເດີທຸກຄົນເນາະ. ໃຜໄດ້ເຫັນຄລິບນີ້ແລ້ວ ກະຝາກກົດໄລ ກົດແຊ ກົດຕິດຕາມເນາະ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈບ່າວເພັດເຮັດຄລິບຕໍ່ໄປ. ຄລິບນີ້ກະປະມານນີ້ແຫຼະ ພໍ້ກັນໃໝ່ຄລິບໜ້າທຸກຄົນ ບາຍບາຍ ເມືອກ່ອນເດີນີ້.